ສະບາຍດີຕອນເຊົ້າ ກັບມາຢູ່ຫຼວງນ້ຳທາອີກຄັ້ງ. ອາກາດເຢັນໜ້ອຍ 15 ອົງສາເຊົ້ານີ້ຕອນທີ່ພວກເຮົາຕື່ນ. ພວກເຮົາມານີ້ເພື່ອຈະຖົມດິນເພີ່ມນິດໜຶ່ງ. ຍິນດີຕ້ອນຮັບສູ່ເວນເທຍ. ພວກເຮົາເພິ່ງມາຮອດຢູ່ທີ່ດິນແລ້ວ, ຄົນທີ່ຂາຍດິນໃຫ້ພວກເຮົາບອກວ່າລາວຈະຖົມດິນເພີ່ມໃຫ້ນິດໜຶ່ງຕັ້ງແຕ່ພວກເຮົາມາຄັ້ງທີ່ແລ້ວ, ເຊິ່ງລາວກໍໄດ້ເລີ່ມເຮັດແລ້ວ. ແຕ່ຍັງຕ້ອງການອີກໜ້ອຍໜຶ່ງຢູ່ພື້ນທີ່ນີ້, ນີ້ລະ. ດິນຂອງພວກເຮົາຢູ່ນີ້ ຕ້ອງຍົກສູງຂຶ້ນອີກນິດໜຶ່ງ. ບໍ່ມີຫຍັງຫຼາຍທີ່ຕ້ອງເຮັດອີກ. ລຳທານນ້ອຍຂອງພວກເຮົາຢູ່ດ້ານລຸ່ມນັ້ນ. ມີແມ່ຍິງຢູ່ທີ່ນັ້ນ, ເຈົ້າກຳລັງສຳຫຼວດຢູ່ນິດໜຶ່ງ. ເຈົ້າກຳລັງຕັ້ງໃຈເຮັດຢ່າງໜັກ. ເຈົ້າມີແຜນການ. ນີ້ແມ່ນທາງເສັ້ນນ້ອຍເຂົ້າມາຈາກຖະໜົນໃຫຍ່ ແລະ ລາວກໍໄດ້ຖົມດິນຕອນທ້າຍແລ້ວ. ມີຫຼາຍແປງດິນ, ພວກນັ້ນບໍ່ແມ່ນຂອງພວກເຮົາ, ຂອງພວກເຮົາເລີ່ມຢູ່ຕົ້ນໄມ້ນ້ອຍນີ້. ຂ້ອຍບໍ່ແນ່ໃຈວ່າເຈົ້າຈະເຫັນຢູ່ກ້ອງຫຼືບໍ່, ມັນລາດລົງໜ້ອຍໜຶ່ງຢູ່ນັ້ນທີ່ລາວຕ້ອງກັບໄປ ແລະ ຖົມຕື່ມຢູ່ສ່ວນນັ້ນ. ຖ້າເຈົ້າຕາມເສັ້ນກຳແພງອິດ, ເຈົ້າຈະເຫັນວ່າດິນທີ່ຖົມຕື່ມມັນສູງຈົນເຖິງກຳແພງ ແລະ ມັນຕ້ອງຖົມຕໍ່ອີກ. ດັ່ງນັ້ນ, ຍັງມີງານຖົມຕື່ມອີກໜ້ອຍໜຶ່ງໃຫ້ລາວເຮັດ, ແຕ່ລາວກໍມີລະດັບຂອງລາວແລ້ວ, ມັນກໍຈະເປັນປົກກະຕິ. ດັ່ງນັ້ນ, ພວກເຮົາມີແນວຄິດວ່າຄັ້ງທຳອິດແລ້ວ ເຫັນວ່າພວກເຮົາຈະຢູ່ນີ້ໃນເດືອນເມສາປີໜ້າອີກບໍ່ກີ່ມື້ ໃນຊ່ວງປີໃໝ່ລາວແວະ. ພວກເຮົາຈະຢູ່ນີ້ຫຼາຍມື້, ຫ້າມື້ຫຼືຫຍັງກໍຕາມ, ຂ້ອຍບໍ່ແນ່ໃຈ. ແລະ ຫຼັງຈາກນັ້ນພວກເຮົາຈະຢູ່ນີ້ໃນວັນພັກຮ້ອນຂອງພວກເຮົາ. ເມື່ອເກັກ ແລະ ນ້ຳຫວານຢຸດຮຽນ, ນັ້ນຈະເປັນເດືອນມິຖຸນາ ກໍລະກົດ. ພວກເຮົາຈະຂຶ້ນມາ ແລະ ພັກຜ່ອນຫຼັກຢູ່ນີ້. ດັ່ງນັ້ນພວກເຮົາຕັດສິນໃຈແລ້ວວ່າພວກເຮົາຈະສ້າງປະເພດຂອງທີ່ມີສອງຫ້ອງຕິດກັນ, ເຮືອນບັງກາໂລ ສອງຫ້ອງ, ຫ້ອງລະ 4 ແມັດ, ເສົາປູນຢູ່ກາງ, ຄິດວ່າຈະຖອຍໄປປະມານ 8 ແມັດ. ມີຫ້ອງນ້ຳຢູ່ທ້າຍເຮືອນ. ລະຫວ່າງສອງຫ້ອງດ້ານໜ້າ, ພວກເຮົາຈະເຮັດປະຕູກະຈົກຝຣັ່ງ ແລ້ວຫຼັງຈາກນັ້ນ ອາດຈະເຮັດຝາກັ້ນກາງເປັນໄມ້ ຫຼື ຝາອິດຮູລົມ ເພື່ອແບ່ງຫ້ອງໜຶ່ງອອກຈາກອີກຫ້ອງ, ຊຶ່ງຈະເປັນຫ້ອງນອນ ແລະ ຫ້ອງນັ່ງຫຼິ້ນ. ພວກເຮົາຈະມີຫ້ອງຄົວນ້ອຍຢູ່ທ້າຍເຮືອນ, ຢູ່ດ້ານຫຼັງຂອງຕົວເຮືອນຈະເປັນຫ້ອງຄົວກາງແຈ້ງ ແລະ ນັ້ນກໍເປັນທີ່ຢູ່ພັກເວລາພວກເຮົາຂຶ້ນມາຢູ່ນີ້ໃນລະດູຮ້ອນ ແລະ ເປັນທີ່ໃຫ້ພັກຫົວ. ແລະ ພວກເຮົາຢູ່ໃນເວັບໄຊ ແມ່ນຢູ່ໃນສະຖານທີ່ເຮົາສ້າງເຮືອນ. ຕື່ນເຊົ້າມາແລ້ວມີແນວຄິດໃໝ່ ແລະ ເຮືອນສອງຫ້ອງນີ້, ເມື່ອພວກເຮົາສ້າງເຮືອນໃໝ່ແລ້ວ, ມັນຈະກາຍເປັນໂຮງລົດ. ພວກເຮົາຈະເອົາປະຕູກະຈົກໜ້າອອກສອງຫ້ອງນັ້ນ ແລະ ມັນຈະກາຍເປັນໂຮງລົດສອງຫ້ອງພື້ນຖານແລ້ວ. ດັ່ງນັ້ນ, ຄິດສິ່ງຕັ້ງໃຈຫົວຂອງຕົນເອງ, ບໍ່ແມ່ນບໍ? ສຳລັບຄົນໜຸ່ມ ເຂົາກໍແຕ່ຕາຍ. ດັ່ງນັ້ນ, ຫຼັງຈາກຄວາມມ່ວນຊື່ນໃນການເດີນສຳຫຼວດ ແລະ ເບິ່ງວ່າພວກເຂົາຕ້ອງຖົມດິນກັບຄືນຢູ່ໃສ, ພວກເຂົາກໍໄດ້ຂີ່ລົດຈັກຢ່າງທີ່ເຈົ້າເຫັນ ແລະ ພວກເຂົາກໍໄດ້ມຸ່ງໜ້າຂຶ້ນພູໄປຫາບ່ອນທີ່ມີຕົ້ນຢາງ ຫຼື ສວນຢາງຂອງພວກເຂົາ. ຕອນນີ້ພວກເຂົາມີ ສວນຢາງນ້ອຍທີ່ມີຕົ້ນຢາງອາຍຸປະມານ 4 ຫຼື 5 ປີ. ມີປະມານ 200 ຕົ້ນຢູ່ທີ່ນັ້ນ ກັບຂະໜາດນ້ອຍ ກະໂທນ້ອຍຢູ່ເຂົາ ຖ້າເຈົ້າມັກ. ນັ້ນປະມານ 2 ໄຮ່ຂອງດິນ ແລະ ຖ້າເຈົ້າເຫັນທີ່ສຸດທ້າຍທີ່ພວກເຂົາຂຶ້ນໄປ, ພວກເຂົາໄດ້ຊື້ທີ່ດິນຕິດກັນອີກພື້ນ ຊຶ່ງມີຂະໜາດ 2 ເຮັກຕາ. ຕອນນີ້ພວກເຂົາມີກົດກຽມປະມານ 800 ຕົ້ນຢູ່ທີ່ນັ້ນ ທີ່ອາດຈະສູງປະມານ 1 ແມັດແລ້ວ ແລະ ພວກເຂົາຍັງມີອີກ 200-300 ຕົ້ນທີ່ມີຂະໜາດໃກ້ຄຽງກັນທີ່ຖືກປູກໄວ້ແລ້ວຕັ້ງແຕ່ພວກເຂົາຊື້ທີ່ດິນ. ດັ່ງນັ້ນພວກເຂົາກໍກຳລັງມຸ່ງໜ້າຂຶ້ນເຂົ້າໄປເບິ່ງພວກມັນ. ມີຄວາມມ່ວນຫຼາຍລະຫວ່າງທາງຂຶ້ນເຂົ້າດ້ວຍລົດຈັກຜ່ານ ຂ້າມນ້ຳ, ສະພານໄມ້ໄຜ່ນ້ອຍທີ່ທ້າທາຍ. ບໍ່ແນ່ໃຈເທົ່າໃດວ່າສະພານນັ້ນຖືກສ້າງມາເພື່ອຮັບນ້ຳໜັກ 116 ກິໂລກຣາມ ພ້ອມຮອບກັບດຸຍລ້ຽວຫຼືບໍ່. ມາລອງເບິ່ງນ້ຳໜັກກັນດີ. ແມ່ນແລ້ວ, ພວກເຂົາຜ່ານໄດ້. ແຕ່ຄາວນີ້ມັນເລີຍຍາກຂຶ້ນໜ້ອຍ. ຄວນຈະໃສ່ເກຍເຮັກແທນທີ່ຈະໃສ່ເກຍສົບ. ແມ່ນແລ້ວ. ເປັນຫຍັງເຂົາເຖິງໂດນຜູ້ຂ້ອຍນ້ອຍ? ແຕ່ມັນມ່ວນດີ. ເປັນທາງຂີ່ລົດທີ່ງາມຫຼາຍ, ເປັນເສັ້ນທາງງາມທີ່ຂຶ້ນເຂົ້າໄປຕະຫຼອດ. ຜ່ານສວນປູກຫຼາຍຢ່າງ, ເຈົ້າສາມາດເຫັນວ່າທັງໝົດນີ້ແມ່ນສວນຢາງ. ນີ້ແມ່ນຕົ້ນຢາງທີ່ແກ່ພໍສົມຄວນແລ້ວ. ຂ້ອຍຄິດວ່ານີ້ບໍ່ຮູ້ດີ, ອາດຈະມີອາຍຸຮອດ 15 ປີກໍໄດ້. ຍັງກຳລັງເກັບນ້ຳຢາງຢູ່ນັ້ນ. ແຕ່ພຽງແຕ່ຂັບລົດໄປທີ່ນັ້ນ, ປະສົບການນັ້ນສຸດຍອດຫຼາຍ ແລະ ຄວາມແຕກຕ່າງຂອງອຸນຫະພູມເມື່ອທ່ານຂັບລົດຜ່ານສວນຢາງ. ເພາະຫົວໃບຢາງຂ້າງເທິງມັນປົກຄຸມກັນ ແລະ ບັງແສງແດດອອກ. ມີຈຸດດິນເບື້ອງນັ້ນທີ່ເຄີຍຂຸດເຮົາໃນການຢ້ຽມຢາມຄັ້ງທຳອິດເມື່ອປີກ່ອນກວ່າປີຄືນ. ຕອນທີ່ຂັບລົດຈັກຜ່ານໄດ້ ງ່າຍດາຍດີ. ບໍ່ແນ່ໃຈວ່າຈະເປັນຈັ່ງໃດໃນລະດູຝົນ. ແລະ ອີກຄັ້ງມີທິວທັດງາມຫຼາຍ. ຄົນຢູ່ຕາມປ່າເປັນພື້ນຖານປູກຢາງ, ປ່າຢາງ. ແລະ ນີ້ແມ່ນວິທີດຳລົງຊີວິດ, ເປັນຊີວິດທີ່ຊົນນະບົດຫຼາຍ. ບໍ່ມີອິນເຕີເນັດ, ບໍ່ມີສັນຍານໂທລະສັບ, ມີແຕ່ຄວາມສະຫງົບ ແລະ ຄວາມງຽບເຫງົາ. ເຮີ້ຍ. ວັນຈັນ. ໃສ່ນັ້ນໄວ້ທີ່ຜົມຂອງຂ້ອຍ. ສະບາຍດີ. ເຈົ້າ. ເຈົ້າ ພວກເຂົາບໍ່ ໄດ້ຍິນຂ້ອຍບໍ່? ແມ່ນແລ້ວ, ລັດໄປເລີຍ. ນີ້ແມ່ນຂອງພວກເຂົາ. ເຮືອນຂອງພວກເຂົາ. ໂອ້ ຂ້າງຫຼັງນີ້. ຫ້ອງນ້ຳ. ເຈົ້າຢາກຄຸຍບໍ່? ນຳເມືອງທີ່ຂ້ອຍຈື່ຈຳໄດ້. ເດັດອອກ. ຮູ້ສຶກ ເຈມສ໌ ພ້ອມແລ້ວ. ເຈົ້າຈະໄປໃສ? ໄປເກັບໄມ້. ເຈົ້າຈະໄປເຮັດວຽກບໍ່? ຍັງ. ເຮັດວຽກຢູ່ນາ. ຢ່າກັບມາກວ່າຈະເກັບໄດ້ພໍສຳລັບເບຍໜຶ່ງລັງ ເຂົ້າໃຈບໍ່? ໂອ້ຍ. ເຈົ້າເຮັດຜິດແລ້ວເດີແນ່. ຍັນ ໄປທາງນັ້ນແລ້ວເຮັດວຽກແທ້ແນ່. ເປໂຕຣ ເວລາເຈົ້າກຳລັງຮ້ອງເອີ້ນເຈົ້າ. ໂອ້ ເຂົາມີກິນເມັດຫຼາຍ ຢ່າງທຳມະຊາດ. ວິທີທີ່ດີທີ່ສຸດໃນການອະທິບາຍເກມນີ້ ມັນເໝືອນກັບວັນຂອງແມ່ຮີແບບອິນຊີຢູ່ກາງເດືອນສິງຫາ. ມັນຕີກັນ. ມີຄົນໜຶ່ງຖາມຂ້ອຍ ຫຼັງຈາກທີ່ພວກເຂົາເຮັດວິດີໂອການຕັ້ງແຄມຢູ່ນີ້. ບາງທີຄັ້ງໜ້າຂ້ອຍອາດຈະໂຊໃຫ້ເຫັນວິທີການກວດຢາງໃຫ້ດີ. ມີຄົນພັດລົມຢູ່ນີ້ມື້ນີ້, ເກັກ ແລະ ນ້ອງສາວຂອງເຂົາ ແລະ ຫຼານຊາຍ ແລະ ແນ່ນອນວ່າຂ້ອຍເປັນຄົນຄຸມງານ ເພື່ອໃຫ້ແນ່ໃຈວ່າທຸກຢ່າງປອດໄພ ແລະ ເບຍກໍເຢັນດີ. ດັ່ງນັ້ນໂດຍພື້ນຖານ ນີ້ລະຕົ້ນຢາງ. ນີ້ລະຮອຍບາດແຜທີ່ຕົ້ນ ປະມານອາທິດລະຄັ້ງ ແລ້ວແຕ່ອາຍຸຂອງຕົ້ນໄມ້. ເຈົ້າຈະຕ້ອງຕັດອັນໃດອັນໜຶ່ງໃນນີ້ ຕາມວົງຮອບຂອງຕົ້ນໄມ້. ທີ່ເອີ້ນວ່າການກວດຢາງ, ເຈົ້າກຳລັງກວດມັນ. ດັ່ງນັ້ນຈາກນີ້ ເຈົ້າກໍແຕ່ຕັດຜິວມັນໃຫ້ໄໝ້ເໝືອນໃຊ້ມີດຜ່າຕັດນ້ອຍ. ແລະ ມັນຄືສ່ວນນີ້, ຂອບຂ້າງເທິງນີ້ທີ່ເຈົ້າຂູດອອກ. ນີ້ລະອີທອຍໜຸ່ມນ້ອຍ ເປັນຫຼານຊາຍຂອງຂ້ອຍ ແລະ ເຂົາກຳລັງຕັດຜິວໄມ້ນັ້ນ. ແລະ ນັ້ນລະ ເຈົ້າສາມາດເຫັນໄດ້ທັນທີ ນ້ຳຢາງກຳລັງໄຫຼລົງມາຢູ່ນັ້ນ. ມັນແມ່ນ ນັ້ນລະ ແມ່ນເງິນບຳນານຂອງຂ້ອຍທີ່ກຳລັງຢອດລົງໃສ່ຖ້ວຍນັ້ນ. ນັ້ນລະເງິນເບ້ຍພາກເໜືອລາວ, ສິ່ງງາມ. ແລະ ເຂົ້າມານີ້, ໂອ້ ຄົນງານມາແລ້ວ. ໂອ້ ຂ້ອຍກຳລັງພະຍາຍາມເຮັດວຽກຢູ່ນີ້. ແລ້ວນ້ຳຢາງນັ້ນກໍໄຫຼເຂົ້າໄປໃນຖ້ວຍເກັບນັ້ນ. ແລະ ນັ້ນແມ່ນນ້ຳຢາງສົດ. ແລະ ຄົນງານທີ່ສຸດວິເສດນີ້ກຳລັງເຮັດວຽກຢູ່ມື້ນີ້. ດັ່ງນັ້ນ ນີ້ລະວິທີການເກັບກ່ຽວນ້ຳຢາງ. ເຈົ້າຕ້ອງຕັດ ຫຼື ກະທົບຕົ້ນ ແລະ ອີກຂ້ອຍເພລະນັ້ນ. ຂ້ອຍຄິດວ່າພີ່ເຂົາຂອງຂ້ອຍ, ຂໍໃຫ້ວິນຍານເຂົາສະຫງົບ, ເຂົາບໍ່ຢູ່ແລ້ວ. ເຂົາເວົ້າວ່າ ມັນປະມານ15ເຊັນຕີແມັດຕໍ່ປີ. ນັ້ນລະ ແມ່ນຄວາມກວ້າງຂອງຮອຍແຜ. ແລະ ມັນລົງໄປ, ຂ້ອຍບໍ່ຮູ້, ຫຼາຍກວ່າ1ແມັດ, ຂ້ອຍເຄີຍເຫັນຫຼາຍກວ່າ1ແມັດໃນບາງຕົ້ນ. ແລ້ວພວກເຂົາກໍໄປຕັດອີກຝັ່ງໜຶ່ງຂອງຕົ້ນໄມ້ ແລະ ຕົ້ນໄມ້ກໍຈະຮັກສາຕົນເອງ. ເຈົ້າສາມາດເຫັນອັນນີ້ຢູ່ນີ້ ທີ່ຖືກກະທົບມາດົນແລ້ວ. ດັ່ງນັ້ນການກະທົບເລີ່ມຕົ້ນຢູ່ຂ້າງເທິງນີ້ ແລະ ເວລາຜ່ານໄປ ມັນກໍລົງມາຕະຫຼອດ, ລົງມາຕະຫຼອດ ທັງໝົດ, ລົງມາຈົນເກືອບເຖິງພື້ນດິນ ແລະ ມັນຍັງຄົງໃຫ້ນ້ຳຢາງຢູ່. ອີກຝັ່ງໜຶ່ງ, ຝັ່ງນັ້ນໄດ້ຖືກກະທົບບໍ່? ບໍ່, ແຕ່ມັນມີປະລິມານໂປ່ງມົດກິນໄມ້ຢູ່ທີ່ນັ້ນ, ຢູ່ພາຍໃຕ້ສິ່ງນ້ອຍຂອງເຮົາ. ເຮືອນນ້ອຍຂອງຄົນກະທົບນ້ຳຢາງນີ້ແມ່ນມາພ້ອມກັບການຊື້ທີ່ດິນບາງສ່ວນ. ເຂົາເອີ້ນວ່າເຮືອນນ້ອຍນ້ຳຢາງ. ມີຫຼາຍໆເຮືອນ, ມີຂອງເພື່ອນບ້ານເຮົາຢູ່ທາງນັ້ນດ້ວຍ. ແລະ ມັນກໍເຮັດຕາມທີ່ຊື່ຂອງມັນບອກໄວ້. ເມື່ອຄົນມາເກັບນ້ຳຢາງ, ເຂົາອາດຈະພັກຄ້າງຄືນໜຶ່ງ ຫຼື ສອງຄືນ. ແລະ ມັນກໍເໝືອນເຮືອນນ້ອຍຢູ່ພູຂອງຈິງ. ທີ່ເຈົ້າສາມາດພັກຢູ່ທີ່ນັ້ນ, ເຈົ້າສາມາດເອົາເຄື່ອງມືຂອງເຈົ້າໄວ້ໄດ້. ເຈົ້າຈະຕ້ອງໃຊ້ເຄື່ອງຕັດຫຍ້າເກົ່າ ແລະ ອຸປະກອນອື່ນເພື່ອກຳຈັດຫຍ້າ. ລະຫວ່າງຕົ້ນໄມ້ອ່ອນ, ພວກເຂົາມີຕົ້ນໄມ້ອ່ອນບາງສ່ວນຢູ່ດ້ານຫຼັງນັ້ນ. ນັ້ນແມ່ນທີ່ດິນຂອງເຮົາ. ອີກຄັ້ງ, ຖ້າເຈົ້າບໍ່ໄດ້ເຫັນ ການຊື້ທີ່ດິນຢູ່ຫຼວງນ້ຳທາສອງ, ການຊື້ທີ່ດິນຢູ່ຫຼວງນ້ຳທາພາກສອງ ທີ່ຂ້ອຍຈະເຊື່ອມໄວ້ໃຫ້. ພວກເຂົາມີຕົ້ນໄມ້ 200 ຕົ້ນ ຕັ້ງແຕ່ລຸ່ມຂຶ້ນເຖິງຂ້າງເທິງນັ້ນ. ມີແຕ່ພື້ນທີ່ນ້ອຍ, ມີໜ້ອຍຂອງເຂົາເຫຼືອ. ແລ້ວພວກເຂົາຍັງມີທີ່ດິນຢູ່ດ້ານນີ້ຂອງທາງທີ່ລົງໄປ. ນັບຈາກທີ່ພວກເຂົາມາຄັ້ງຫຼັງສຸດຕອນຄຣິສມາດທີ່ແລ້ວ, ດັ່ງນັ້ນມັນຢູ່ນອກລະດູຝົນ. ຕັ້ງແຕ່ຂ້ອຍມາຢູ່ນີ້ຄັ້ງຫຼັງສຸດ, ແຕ່ນີ້ແມ່ນຕົ້ນມະນາວ ແລະ ມັນເຕີບໃຫຍ່ຫຼາຍ. ທຸກຢ່າງເຕີບໃນວິທີຂອງມັນເອງ. ມັນດູແຕກຕ່າງກັນນິດໜ້ອຍ ແລະ ມັນພຽງແຕ່ ສົມມຸດວ່າ ຄຣິສມາດ 11 ເດືອນ. ນັບຈາກທີ່ພວກເຂົາຂຶ້ນມາຢູ່ນີ້ຄັ້ງຫຼັງສຸດ, ເບິ່ງນ້ຳຢູ່ໃນສິ່ງເຫຼົ່ານີ້. ນັ້ນແມ່ນມະນາວກາເຟ. ກິ່ນຫອມຫຼາຍ. ວ້າວ! ຢາກໄດ້ຈິນ ແລະ ໂທນິກມາດົມກິ່ນນີ້ເດີ. ແລ້ວດິນຂອງພວກເຂົາກໍໄຫຼລົງມາທາງນີ້. ເຈົ້າສາມາດເຫັນຄວາມຊັນຢູ່ຕົວນັ້ນ. ດັ່ງນັ້ນນີ້ແມ່ນດິນຂອງພວກເຂົາ. ນັ້ນແມ່ນຫ້ອງນ້ຳສະອາດສົດໃສຂອງພວກເຂົາ ແລະ ມັນໄຫຼລົງມາຈົນເຖິງຄອກນ້ຳຢູ່ທາງນີ້. ຊ່ວງຄຣິສມາດທີ່ຜ່ານມານ້ຳຕ່ຳຫຼາຍ, ແຕ່ຕອນນີ້ເບິ່ງມີນ້ຳໄຫຼດີຢູ່. ເຮົາຈະເດີນລົງໄປທາງນັ້ນ. ມັນງ່າຍກວ່າເກົ່າຫຼາຍ. ປີກ່ອນມັນຄ່ອນຂ້າງເປັນຕົວຫຍຸ້ງຍາກ. ແຕ່ກໍຍັງມີນ້ຳຂຸ່ນຕົວນ້ອຍຢູ່ທ້າຍ. ມີລົດຈັກເຂົ້າອອກຢູ່. ລົດຈັກກໍຂັບຜ່ານຄອກນ້ຳໄປເລີຍ. ບໍ່ຈຳເປັນຕ້ອງມີສະພານຢູ່ທາງນີ້. ດັ່ງນັ້ນເຂົາກໍຂັບຜ່ານນ້ຳໄປສອງຂ້າງ. ແລະ ນີ້ແມ່ນຄອກນ້ຳນ້ອຍຂອງພວກເຂົາ. ໂອ້ ບ່ອນນ້ອຍນີ້ງາມແທ້ເລີຍ. ເໝາະສຳລັບນັ່ງດື່ມເບຍເຢັນ. ຢູ່ລຸ່ມຄອກນ້ຳ, ເບິ່ງຂຶ້ນໄປທີ່ພູຢາງ ທີ່ພະນັກງານຕະໂກນໃສ່ຂ້ອຍວ່າຂ້ອຍຂີ້ຄ້ານນິດໜ້ອຍ, ແຕ່ຜູ້ຊາຍກໍຕ້ອງເຮັດໃນສິ່ງທີ່ຕ້ອງເຮັດ. ນີ້ແມ່ນລະບຽງນ້ອຍຂອງພວກເຮົາຢູ່ເທິງເຮືອນພັກຂອງຄົນກວດຢາມ. ມີຫ້ອງນ້ຳສີເງິນຢູ່ລຸ່ມນັ້ນໃນຄວາມງາມຂອງມັນ. ແລະ ຂ້ອຍກໍກຳລັງເຊັກໃຫ້ແນ່ໃຈວ່າທຸກຢ່າງເປັນໄປຕາມແຜນໃນມື້ນີ້. ເຊັກໃຫ້ແນ່ໃຈວ່າພວກເຂົາບໍ່ລືມອະໄລຫຍັງໄວ້ທີ່ທ້າຍພູ ເຊັ່ນເບຍເຢັນ. ແລະ ຂ້ອຍກໍຄອຍເບິ່ງດວງຕາເວັນ ແລະ ພໍມັນຂຶ້ນເຖິງຈຸດໜຶ່ງໃນຟ້ານັ້ນລະ ຂ້ອຍຈະເອີ້ນພະນັກງານທຸກຄົນລົງມາຈາກສວນຢາງ ແລະ ເຂົາຈະມາປຸງເຂົ້າໃຫ້ຂ້ອຍກິນ. ດີແລ້ວ, ພະນັກງານກໍສິ້ນສຸດແລ້ວຂອງມື້ວັນເສົາ. ຂ້ອຍບໍ່ຮູ້ວ່າເຂົາຂີ້ຄ້ານຫຼືບໍ່. ຂ້ອຍຄິດວ່າເຂົາບໍ່ໄດ້ຮັບເງິນຄ່າແຮງງານຕະຫຼອດມື້, ແຕ່ພວກເຮົາກໍມີອາຫານກາງວັນນ້ອຍ. ພວກເຮົາມີຫຍັງກິນທີ່ຮັກ? ຜູ້ພຸດໂສ ແລະ ຫຍ້ານຳນັ້ນ. ຫຍ້ານຳ. ແມ່ນແລ້ວ. ເປັດຕິງ. ມີຜັກງາມຫຼາຍຢ່າງ. ເປັດຕິງ. ຫຍ້ານຳອີກ. ໄສ້ກອກ. ໄສ້ກອກ. ພວກເຂົາມີໂດນັດເຊົ້ານີ້ ແລະ ມັນຟຣີດ, ມັນຫວານຟຣີດ ແລະ ກ້ວຍຟຣີດເປັນຂອງຫວານ. ແລະ ອັນນີ້ແມ່ນພືດທີ່ມີຮວງ, ແມ່ນບໍ່? ແມ່ນແລ້ວ. ມັນແມ່ນຕົ້ນໄມ້ມີໜາມແລບທີ່ຂາຍຢູ່ຕະຫຼາດ, ຄ້າຍກະບອກຂອງເຍີແນງຢີແທເຢີ. ພວກເຂົາມີຢູ່ນີ້ໃນ ພວກເຂົາຢູ່ໃນດິນຂອງພວກເຂົາ. ແມ່ນແລ້ວ. ແລະ ຢ່າງທີ່ເຈົ້າເຫັນ, ນີ້ແມ່ນວິວຈາກລະບຽງຂອງພວກເຮົາຕອນກິນເຂົ້າທ່ຽງ. ພວກເຂົາບໍ່ຢາກດື່ມເບຍຫຼາຍເກີນໄປ, ເພາະຕ້ອງກັບລົງພູອີກທີດ້ວຍລົດຈັກ. ທັງໝົດນີ້ແມ່ນຢ່າງນີ້ລະ. ແມ່ນແລ້ວ. ເຕັ້ນໄປຫາຜູ້ຍິງ. ກາໜ້າຫຼາຍເດີ, ແຕ່ບໍ່ແມ່ນວ່າເພາະຝົນຕົກຫຼາຍ. ຂ້ອຍເປັນຊ່າງຢ່າງດຽວ, ບໍ່ແມ່ນບໍ່?